ສະບາຍດີທຸກຄົນ, ມື້ນີ້ເຮົາກໍຈະພາມາສອນວິທີໃຫ້ຂໍ້ຄວາມຕອບອັດຕະໂນມັດແບບນີ້. ຈະມີວິທີໃດແດ່ນັ້ນ ດຽວເຮົາເບິ່ງນຳກັນເລີຍ. ກ່ອນອື່ນເຮົາກໍເຂົ້າມາ Play Store ທຳການດາວໂຫຼດ WhatsApp. ຫຼັງຈາກນັ້ນເຮົາກໍຄົ້ນຫາຄຳວ່າ WhatsApp ແລ້ວເຮົາກໍຈະມາເລືອກເອົາໂຕທີສອງ ໂຕນີ້ເລີຍທຸກຄົນ. ຫຼັງຈາກເຮົາດາວໂຫຼດຮຽບຮ້ອຍແລ້ວ ເຮົາກໍກົດເຂົ້າມາເປີດ. ເມື່ອເຮົາກົດທຳການເປີດຮຽບຮ້ອຍແລ້ວ ເຮົາກໍຈະມາກົດເຂົ້າທີ່ເຄື່ອງມື. ຫຼັງຈາກນັ້ນເຮົາກໍເລື່ອນລົງໄປ ແລ້ວມັນກໍຈະມີຄຳວ່າ ຂໍ້ຄວາມທັກທາຍ, ກົດເຂົ້າໂຕນີ້ເລີຍ. ຫຼັງຈາກເຮົາກົດເຂົ້າມາສູ່ໜ້ານີ້ ເຮົາກໍຈະມາກົດທີ່ຮູບກາສໍເນາະ. ຫຼັງຈາກນັ້ນເຮົາກໍຈະມາຂຽນຄຳອະທິບາຍ ຫຼືວ່າຄຳທີ່ເຮົາຢາກຈະຂຽນໃຫ້ເວລາຄົນແຊັດມາ ແລະ ມັນຈະຕອບໃຫ້ອັດຕະໂນມັດເລີຍ. ຫຼັງຈາກເຮົາຂຽນຮຽບຮ້ອຍແລ້ວ ແລ້ວເຮົາກໍກົດຕົກລົງ. ຫຼັງຈາກນັ້ນເຮົາກໍຢ່າລືມມາເປີດໂຕນີ້ເນາະ, ສົ່ງຂໍ້ຄວາມທັກທາຍ. ຫຼັງຈາກນັ້ນເຮົາກໍຈະມາເລືອກຜູ້ຮັບ. ຜູ້ຮັບນີ້ຈະໃສ່ເປັນທຸກຄົນເລີຍ. ຫຼັງຈາກເຮົາເຮັດຮຽບຮ້ອຍແລ້ວ ເຮົາກໍກົດມາບັນທຶກ. ຫຼັງຈາກບັນທຶກຮຽບຮ້ອຍແລ້ວ ແລ້ວເຮົາກໍຈະມາເບິ່ງ ໂຕນີ້ແມ່ນຂໍ້ຄວາມທີ່ລູກຄ້າສົ່ງມາ ແລະ ມັນຈະຕອບໃຫ້ອັດຕະໂນມັດເລີຍເນາະທຸກຄົນເນາະ, ໂຕນີ້ເລີຍ. ມາຮອດນີ້ ການຕອບຂໍ້ຄວາມອັດຕະໂນມັດຈາກ WhatsApp ກໍໄດ້ສິ້ນສຸດແລ້ວເນາະທຸກຄົນ. ຂອບໃຈທຸກຄົນທີ່ເຂົ້າມາເບິ່ງ ແລະ ຕິດຕາມກັນເດີ້. ຂອບໃຈຫຼາຍ. ບາຍບາຍ.